ສຳລັບຄລິບວິດີໂອນີ້ຈະມາແນະນຳວິທີການຝາກຖອນເງິນພາຍໃນຂອງ BXTrade ເນາະ ຫຼືວ່າການຖອນເງິນແບບ P2P ເນາະ. ຄືປັດຈຸບັນນີ້ BXTrade ເພິ່ນໄດ້ມີການອັບເດດເຂົ້າມາໃໝ່ເນາະ ວິທີການຝາກຖອນຈາກທຳອິດເຮົາຈະຖອນຜ່ານຊື່ຫຼິ້ນເນາະ ຫຼືວ່າຊື່ user ປັດຈຸບັນນີ້ເພິ່ນອັບເດດມາເປັນເລກບັນຊີ ຫຼືວ່າ BXTrade ID ແທນເນາະ ກໍເພື່ອປ້ອງກັນບໍ່ໃຫ້ເກີດຂໍ້ຜິດພາດທີ່ຈະຕາມມາພາຍຫຼັງເນາະ ກໍຖືວ່າໂອເຄໄດ້ເນາະ. ດຽວຄລິບນີ້ຂ້ອຍຈະມາເຮັດຄລິບຖອນໃຫ້ທຸກຄົນເບິ່ງເນາະ. ຕົວນີ້ແມ່ນບັນຊີອີກບັນຊີໜຶ່ງຂອງຂ້ອຍເນາະ ຂ້ອຍຈະໂອນໄປຫາອີກບັນຊີໜຶ່ງຂອງຂ້ອຍ ເພື່ອໃຫ້ທຸກຄົນໄດ້ເບິ່ງວ່າວິທີການຖອນນີ້ມັນເປັນແນວໃດ ແລະກະສຳລັບມືໃໝ່ນຳເນາະ. ກ່ອນອື່ນໃຫ້ມາທີ່ສາມຂີດທາງຊ້າຍມືນີ້ເລີຍເນາະ ຕົວນີ້ກົດເຂົ້າໄປ ແລ້ວກະມາຫາຄຳວ່າກະເປົາເນາະ. ຫຼັງຈາກນັ້ນຈະເດ້ງມາໜ້ານີ້ເນາະ. ຫຼັງຈາກທີ່ເດ້ງມາໜ້ານີ້ແລ້ວ ເຮົາຈະເຫັນຄຳວ່າຖອນເງິນທາງກາງນີ້ເນາະ ກົດເຂົ້າໃສ່ເລີຍ. ກົດເຂົ້າໃສ່ແລ້ວ ຫຼັງຈາກນັ້ນຈະເດ້ງມາອີກໜ້ານີ້ເນາະ ຈະມີທາງເທິງ ເຫັນບໍ່ ຈະມີຄຳວ່າອີເມວ ແລະ BXTrade ID ເນາະ ຖອນຜ່ານຕົວໃດກໍໄດ້. ແຕ່ວ່າອີເມວນີ້ມັນຢາກຍາວໜ້ອຍໜຶ່ງເນາະ ຂ້ອຍແນະນຳໃຫ້ຖອນຜ່ານ BXTrade ID ເນາະ. ແນະນຳສຸດໆເລີຍກໍຄື BXTrade ID ເນາະ ໃຫ້ເຮົາໄປກົດໃສ່ບ່ອນ BXTrade ID ແລ້ວ ຫຼັງຈາກນັ້ນໃຫ້ເຮົາຄັດລອກເອົາ ID ຜູ້ຮັບຝາກຖອນຂອງເຮົານັ້ນເນາະ ຄັດລອກເອົາ ID ຂອງເຂົາເຈົ້າແລ້ວມາວາງໃສ່ເນາະ ແນະນຳໃຫ້ຄັດລອກເນາະ. ແລ້ວມາໃນຊ່ອງທີສອງ ກົດຈຳນວນເງິນທີ່ເຮົາຈະຖອນອອກໄປເນາະ ແລ້ວກໍກົດຖອນອອກມາເນາະ. ກົດຖອນແລ້ວຈະເດ້ງມາໜ້ານີ້ເນາະ. ຢ່າລືມທຸກຄັ້ງເນາະ ທີ່ຈະຖອນເງິນອອກໄປ ມາກວດຊື່ user ກ່ອນເນາະ ກວດຊື່ user ວ່າມັນຕົງກັບຜູ້ທີ່ເຮົາຮັບແລ້ວບໍ່ ແມ່ນຮູບຜູ້ທີ່ຮັບຝາກຖອນຂອງເຮົາບໍ່ ຊື່ຕົງບໍ່ ID ຕົງບໍ່ເນາະ. ຕົວນີ້ສຳຄັນເນາະ ຫຼາຍຄົນໂອນຜິດພາດກໍເນື່ອງຈາກວ່າກວດບໍ່ລະອຽດເນາະ. ສະນັ້ນຢາກໃຫ້ທຸກຄົນກວດໃຫ້ລະອຽດ. ຫຼັງຈາກທີ່ກວດລະອຽດແລ້ວເນາະ ໃຫ້ເຮົາມາວາງ 2FA ກັບລະຫັດທຸລະກຳໃສ່ໃນຊ່ອງທີໜຶ່ງ ແລະ ຊ່ອງທີສອງ ແລ້ວກະກົດຢືນຢັນເນາະ. ເທົ່ານີ້ກໍຖືວ່າສຳເລັດເນາະ. ຫຼັງຈາກນັ້ນໃຫ້ເຮົາກົດໃສ່ບ່ອນປະຫວັດລ່າສຸດເນາະ ທີ່ເຮົາຖອນອອກໄປເນາະ ກົດເຂົ້າໄປແລ້ວຈະເດ້ງມາໜ້ານີ້ເນາະ. ຫຼັງຈາກທີ່ເດ້ງມາໜ້ານີ້ເນາະ ໃຫ້ເຮົາແຄປໜ້າຈໍ ແລ້ວກະສົ່ງໃຫ້ຜູ້ຮັບຝາກຖອນຂອງເຮົາເນາະ ກໍຖືວ່າສຳເລັດເນາະ. ສຳລັບວິທີການຝາກຖອນໃນຮູບແບບໃໝ່ກະບໍ່ຖືວ່າແຕກຕ່າງຈາກຮູບແບບເກົ່າປານໃດເນາະ ຕ່າງແຕ່ວ່າເພິ່ນຈະປັບປ່ຽນມາໃນເລື່ອງຂອງຊື່ user ມາເປັນ ID ແທນ ແລ້ວກະມີຖອນຜ່ານ Gmail ເນາະ. ຖ້າວ່າໃຊ້ Gmail ມັນຍາວເກີນໄປ ຂ້ອຍບໍ່ແນະນຳເນາະ. ສະນັ້ນເຮົາຖອນຜ່ານ ID ແຕ່ວ່າຢ່າລືມເນາະ ທຸກຄັ້ງທີ່ຈະຖອນເງິນນະ ຫ້າມພິມຕົວເລກເນາະ ເພາະວ່າຖ້າພິມຕົວເລກນະ ອາດຈະຜິດພາດໄດ້. ສະນັ້ນ ເຂົາເຈົ້າຄັດລອກມາວາງມາໃຫ້ເຮົາແລ້ວ ເຮົາຄັດລອກໄປວາງຕໍ່ເນາະ ເພາະວ່າຕົວເລກກະແປດໂຕເນາະ. ຖ້າຫາກວ່າເຮົາພິມອາດເກີດຂໍ້ຜິດພາດໄດ້. ສະນັ້ນຢ່າລືມຄັດລອກເນາະທຸກຄົນເນາະ.